ສະບາຍດີພີ່ນ້ອງ ຊິມາຕົ້ມມັນ ກິນຕົ້ມໄສ້ງົວ ໄສ້ງົວອ່ອນນີ້ແຫຼະເດີພຸ້ນ. ກິນແລ້ວຄຶດຮອດອີ່ພໍ່ອີກແຫຼະ. ໃສ່ໃບລຳ ແຈ່ວນີ້ກໍແຈ່ວປາແດກ. ບໍ່ເອົາຫຼາຍຢາຍຫ່າງ ເພາະວ່າພ້າວຢາກກິນ ພ້າວຢາກກິນເນາະ ຢາກ ໃສ່ອັນຕົ້ມໄສ້ອ່ອນ. ເອົາໝາກນາວກ່ອນເດີພີ່ນ້ອງ ເພາະວ່າຂ້ອຍຂາດໝາກນາວບໍ່ໄດ້. ມັກຕົ້ມປາ ຂ້ອຍກໍມັກໃສ່ໃບ ໃສ່ໝາກນາວ ແມ່ນໃສ່ໃບຫຍັງ ມີກະແຈ່ວປາແດກ. ໂຕນີ້ແຈ່ວປາແດກພີ່ນ້ອງ ເອົາ ເວົ້າບໍ່ຖືກ ເບິ່ງຊີມກ່ອນ. ແຊບແທ້ແຊບວ່າ ສົ້ມອວຍຫວຍຢູ່. ນີ້ແມ່ນຊີ້ນດິບ. ມາເດີໝູ່ຄູ່ ມາຄູ່ຄົນເດີ ມາເດີໜູນາ ມາເດີກາຊີ ມາເດີໝົດໝູ່ຄູ່ຄົນໃນແມວວອກກີ້ໝົດ. ອັນນີ້ກໍໝາກມ່ວງ ປາດຄືນນີ້ ໝາກມ່ວງກີ້ນອນຊື້ມາ ໝາກມ່ວງດິບເນາະ. ຄືນນີ້ພໍດີ 10 ໂມງ ນັ່ງໄປນັ່ງມາ ຄຶດຢາກກິນໝາກມ່ວງດິບ ມາປາດ 10 ໂມງ ນັ່ງກິນຢູ່ກວບໆຜູ້ດຽວ ກໍເລີຍເຫຼືອມາໃສ່ນີ້ໄວ້. ໄວ້ຊິຈ້ຳແຈ່ວປາແດກ ບອກອີກ ລາຍງານອີກ ທາຄຣີມໄທອັນນີ້ ຄັກຢູ່ໂຕນີ້. ຄັນຄຣີມເຟສເດ້ງຂ້ອຍບໍ່ມັກ ທາແລ້ວກໍໝົ່ນ ແລ້ວກໍໜ້າເຮົາກໍບໍ່ນຸ້ມບໍ່ນິ້ວ ແລ້ວກໍຜ່ອນໆຢູ່ ແບບເວລາປຸງຄຣີມມາໃສ່ນ້ຳມັນໂພດ. ມັນເປັນມຸໆຜຸໆ ຄືກັນກັບເຮົາອັນເຮັດໝູ ເຮັດອັນໝູຍໍໝູຫຍ້າຊັ້ນແຫຼະພີ່ນ້ອງ. ເອີ ແລ້ວມັນກໍບໍ່ຄັກ. ອັນນີ້ຄຣີມມັນໄທ ອັນນີ້ຄຣີມຜາສີພິງເດີພີ່ນ້ອງເດີ. ໃຜຢູ່ເມືອງໄທຄັກຢູ່. ເຂົາເຈົ້າບໍ່ໃຫ້ໂຄສະນາດອກ ຂ້ອຍໂຄສະນາ ເພາະຂ້ອຍໃຫ້ໂຄສະນາ ຂ້ອຍກໍບໍ່ໂຄພີ່ນ້ອງ ເພາະຂ້ອຍຂີ້ຄ້ານ. ມີຕັ້ງແຕ່ວ່າຂ້ອຍຊື້ມາໃຊ້ເອງ ແລ້ວຂ້ອຍກໍໂຄສະນາເອງ ຄັນໂຕໃດຂ້ອຍມັກຫັ້ນນາ ວ່າຊັ້ນຊະ. ອັນໃດມັນດີຫັ້ນແຫຼະ ວ່າຊັ້ນຊະ. ອັນນີ້ຍັງດີວ່າຢູ່ເມກາເນາະ ຊື້ມາເຮົາບໍ່ມັກແລ້ວເຮົາກໍບໍ່ໃຊ້. ເອີ ອັນນີ້ແມ່ນ ອັນກັບມັນສີພິງ ມັນຂຽນອັນ ແມ່ຍ້ອງ ບໍ່ຄືແມ່ນພາສາອັງກິດ. ແມ່ຍ້ອງນະ ບໍ່ແມ່ນນ້ອງແມ່ຍົກ ສ່ວນບໍ່ແມ່ນສະຫຼະອົກ ກໍແມ່ນຢູ່ຕົວຍໍ ຍ້ອງແຫຼະ ເພາະວ່າມັນສະຫຼະອອງ. ເອີ ແມ່ຍ້ອງນີ້ແຫຼະ. ເອີ ເພາະວ່າມັນ ຊິວ່າແມ່ຍົກກໍໄດ້ ຊິວ່າແມ່ຍ້ອງກໍໄດ້ ແຕ່ວ່າມັນເປັນສະຫຼະອອງ. ຕົກຍໍມັນກໍຕ້ອງສະຫຼະອົກ ສະຫຼະອອງ ແມ່ຍ້ອງ ກັບສີພິງ ແບບຮູດາກມັນ ຮູດາກ ດາກກັບມັນຫັ້ນ ມັນຂຽນ RA. ນັ້ນລະ ໂອເຄຢູ່ນີ້ ຄຣີມລາວກັບສີພິງ ໂຢ ຄຣີມໄທ. ຄຣີມລາວຂອງຂ້ອຍໃຊ້ ອັນກໍໂອເຄຢູ່ ການັ້ນ ກາດອກກຸຫຼາບ ໂຕນັ້ນ. ແຕ່ວ່າໂຕນີ້ຂ້ອຍບໍ່ມັກກິນຢ່າງດຽວ ເພາະວ່າມັນກິນແບບກິນບູຮານແຕ່ເຮົາແຕ່ກີ້ເນາະ. ແຕ່ເຮົາແຕ່ກີ້ ຄັນກິນອັນນີ້ແຕ່ເຮົາມັກແມ່ນບໍ່? ອັນນີ້ບໍ່ ກິນໃສ່ນ້ຳອົບຫຼາຍນະ ມັນບໍ່ຄັກ. ແຕ່ສະໄໝແຕ່ກີ້ ໂອ້ຍ ແຕ່ຢາຊອງຫອມເຮົາກໍຍັງຖືກກິນ ກໍຍັງມີແຮງເນາະ. ດຽວນີ້ບໍ່ ມັນບໍ່ອຶດແລ້ວເດ້ ຊັ້ນລະ. ແຕ່ທາຫັ້ນຂ້ອຍມັກຢູ່ ຂາວກໍໂອເຄ ສ່ຳສະກິນຂ້ອຍຫັ້ນແຫຼະ ສ່ຳໜັງຂ້ອຍ. ໜັງຂ້ອຍຂາວແນວໃດ ກໍຂ້ອຍທາຄຣີມກໍຂາວສ່ຳນັ້ນ ບໍ່ໄດ້ໝອກກັນທອນແທນໆ ຊັ້ນລະພີ່ນ້ອງ. ເວົ້າເລື່ອງຄຣີມຈົບ ດີແອນ. ນີ້ຊີ້ນດິບນີ້ ມາເດີ ໝົດຄູ່ຄົນເດີ ມາເດີລູກຫຼານ ໝົດຄູ່ຄົນໝູ່ຄູ່ ທົ່ວໂລກນີ້ລະ ເພາະວ່າຂ້ອຍຊິອອກຢູທູບ ຂ້ອຍມັນກໍຕ້ອງທົ່ວໂລກ. ໜຶ້ງຜັກ ໜຶ້ງຜັກ ແລ້ວກໍແຈ່ວປາແດກ. ຫຍັບມານີ້ ຕົ້ມໄສ້. ແຊບ. ໜູນາກໍຄືວ່າ ເຮັດຊ່ອງຫາເງິນຊ່ອງເສື້ອແດງ ຄືບໍ່ເອົາອອກ ມັນຄືມາອອກຊ່ອງເສື້ອທີນີ້ ກໍບັກຫຼ້າຫັ້ນ ມັນໄປກິນເຂົ້າ ຕົ້ມອັນໄສ້ງົວກັບຊີ້ນດິບ ມີນ້ຳແຈ່ວມະກອກ ປາແດກ ອັນນີ້ ເຮັດຕັ້ງແຕ່ມື້ນັ້ນ. ແຊບແທ້ ຄັນແຈ່ວປາແດກເອົາ. ລູກລາວຫຼານລາວນີ້ບໍ່ໜີໄປຈາກປາແດກ. ຕອນປາແດກ ຢາກກໍເຮັດເອງ. ຕົ້ມຂີ້ຝົນນີ້ກໍສີຂົມໆ ຫາກບໍ່ໃສ່ຂົມ ໃສ່ໝາກນາວແຊບລະ. ຕົ້ມໄສ້ອ່ອນກະຊິເອີຍ. ມຶງຊິຢາກນຳກູອີກ. ນອນໄປເອົາມາໄວ້ມື້ນັ້ນ ມັນບໍ່ມີໄປໂຕນັ້ນເນາະ ເກືອບບໍ່ໄດ້. ຄັນບໍ່ໄດ້ກິນນອນໄປ ເຮົາບໍ່ກິນ ເພາະໃນວໍມາດມັນໝົດລະ. ມັນໄປພຸ້ນ ວໍມາດມັນໄປທາງເຮືອນປ້າ ໄປໄກໜຶ່ງ. ນີ້ລາວໄປເອົາຜູ້ດຽວລາວບາດນີ້ ຈັ່ງໄດ້ຫຼາຍອັນຫຼາຍຖົງນະ. ຊີ້ນນີ້ ຄັນພວກເຈົ້າຫຍ້ຳນັ້ນນະ ຊອຍແລບໆເດີ ຢ່າແກະຊອຍເສັ້ນໃຫຍ່ຄືຂ້ອຍ. ຈັກໜ້ອຍພວກເຈົ້າຜູ້ເຖົ້າກືນບໍ່ທັນ ຄາຄໍຕາຍ ຍ້ອນຂອງກິນ. ຂ້ອຍນະ ຂ້ອຍເຖົ້າຢູ່ຫັ້ນ ຂ້ອຍຍັງກິນຫຼາຍຢູ່ນະ. ຂ້ອຍຈື່ແຕ່ລຸງເວົ້າ ລຸງໂສມເວົ້າ ແລ້ວມາກິນເຂົ້າຂອງຂ້ອຍເນາະ. ຂ້ອຍຊອຍຊີ້ນອັນງົວຈະຈ້ຳແຈ່ວ ໂອ້ຍ ລາວວ່າລາວກິນນຳບໍ່ໄດ້ ລາວຊິຊອຍໃໝ່ ລາວຊິຄາຄໍຕາຍ. ຂ້ອຍຊອຍຕອນໃຫຍ່ ຂ້ອຍລື່ນຫຼຸດແລ້ວເດ້. ແຈ່ວປາແດກນີ້ກະ ປ๊ູດ ໂຕສ່ຳກັບວ່າ ເພິ່ນກິນບໍ່ໝົດນະ ຂ້ອຍກະຫໍ່ໄວ້ໄດ້. ຂ້ອຍເຮັດເດີພີ່ນ້ອງ ຂ້ອຍເຮັດຄືຕອນຂ້ອຍຢູ່ເມືອງລາວ ຕອນຂ້ອຍຍັງນ້ອຍນະ ຂ້ອຍເອົາອັນກະງີມກະທຽມມານະ ມາຕຳໃສ່ຈັກງີມໜຶ່ງ ແລ້ວກະມາຕຳນວດໃສ່ຕອນປາແດກກິນນະ ໂອ້ຍ ຊັ້ນວ່າບໍ່ແຊບພີ່ນ້ອງເອີຍ. ເພາະມັນໄປເຮັດໃຫ້ປາແດກ ໄປເຮັດໃຫ້ອັນກະທົວກະທຽມນະ ມັນໄປເຮັດໃຫ້ປາແດກເຮົາຕາຍ. ໂອ້ຍ ຢ່າເຮັດເດີພີ່ນ້ອງ ບໍ່ແຊບ. ແຕ່ຄາວຢູ່ບ້ານຄືວ່າແຊບ. ຂ້ອຍມາເທື່ອຢູ່ກຳນະ ຂ້ອຍຢູ່ແນວສູນນະໂປ້ເນາະ ຂ້ອຍຄິດໃສ່ແມ່ຂ້ອຍຢູ່ບ້ານນະນະ ເຂົາເຈົ້າຢູ່ກຳຫັ້ນນະ ເຂົາເຈົ້າບໍ່ໃຫ້ກິນພຽງພີ່ນ້ອງ. ຂ້ອຍຢູ່ສູນຢູ່ ຂ້ອຍກິນຂອງກິນ ຂ້ອຍບໍ່ໃຫ້ຄະລຳ ຂ້ອຍກິນປີ້ງຊີ້ນງົວ ກິນຫຍັງຂ້ອຍກໍກິນຫັ້ນນະ. ຕອນຂ້ອຍຢູ່ກຳ ຂ້ອຍຢູ່ກຳຢູ່ສູນນະໂພ ກຳອີນາງລີເຊົາສຽນ ຢູ່ກຳ ເຂົາຮ້ອງຢູ່ກຳແບບອອກລູກຂາງໄພຢູ່ຫັ້ນ sorry ເພິ່ນຮ້ອງຢູ່ກຳ. ຂ້ອຍຄິດໃສ່ແມ່ຂ້ອຍປີ້ງແຕ່ຂ່າເນາະ ຫາກະຈີ່ກະປູຢູ່ກຳຫັ້ນ. ຂ້ອຍລອງມາປີ້ງຂ່າກິນລອງເບິ່ງ ກິນກັບເຂົ້າ. ຂ້ອຍກໍປີ້ງແລ້ວຂ້ອຍກໍທຸບ ທຸບ ທຸບ ກິນກະຫວານພີ່ນ້ອງເອີຍ ປີ້ງຂ່າກໍໄດ້. ຂ້ອຍມາລອງເບິ່ງ ຫາກແຕ່ບໍ່ມີເຫື່ອມີແຮງ ເພາະວ່າມັນມີແຕ່ຂ່າ ໄດ້ກິນແລ້ວ ໂອ້ຍ ກິນຫຼາຍແລ້ວລີ້ນຕາຍພີ່ນ້ອງເອີຍ. ສະເພາະເພິ່ນຈັ່ງໃຫ້ກິນ ພໍ່ແມ່ເຮົານະກິນອັນຂ່າຢູ່ໃນໝໍ້ກຳຫັ້ນເນາະ ມັນໄປເຮັດໃຫ້ລີ້ນເຮົາຕາຍ ແລ້ວເວລາເຮົາກິນນ້ຳຮ້ອນແລ້ວມັນ ອັນ ບໍ່ຟຽວອີ່ຫຍັງຫັ້ນນະ ມັນເປັນອັນ ເປັນມຶນຫັ້ນນະ. ເປັນມຶນລີ້ນຫັ້ນລະວະ ມັນກໍເລີຍເປັນອັນລີ້ນ ອັນນ້ຳຮ້ອນລວກນ້ຳໜຶ່ງ ມັນກໍບໍ່ຮ້ອນຫັ້ນນະ. ສະເພາະເພິ່ນໃຫ້ກິນ ເຮົາກິນມັນອອກມາຈາກໝໍ້ກຳ ໂອ້ຍ ໃຈຕົນແມ່ຂ້ອຍ ຈົນຍ່າງກໍຊິລົ້ມເນາະ ແນວຫິວອາຫານ ມາແລ້ວພະລູກແຫ່ນນົມອີກ. ອອກໄປເຮັດຜູກແຂນກະຕົ້ມໄກ່ ກໍຊິໄດ້ກິນຊີ້ນໄກ່ນັ້ນລະ. ໂອ້ຍ ຄິດໄປຄິດມາ ໃສ່ກະລຳ ມັນຊິຕາຍນຳອາຫານ. ຄົນເຮົາຕ້ອງໄດ້ກິນຂອງກິນ ມາແລ້ວລູກແຫ່ນນົມອີກ ແຫ່ນນົມແລ້ວຍັງຫຍ້ຳເຂົ້າໃຫ້ລູກກິນອີກ. ໂອ້ຍ ທຸກແທ້ໆແມ່ ຊີວິດແມ່ເນາະ. ເຮົາວ່າທຸກຍັງບໍ່ທຸກເທົ່າອີ່ແມ່. ຈັກດຳໄຮ່ ຈັກດຳນາ ຈັກຕຳເຂົ້າ. ບັດຖ້າຂ້ອຍໃຫຍ່ມາກໍບໍ່ໄດ້ຕຳດອກເຂົ້າ ກໍຖ້າຂ້ອຍຕຳ ຕະກີ້ຕຳເຂົ້າກິນ. ຄິດໄປລະພໍ້ໝົດ ຄິດໃສ່ແມ່ເນາະ. ນີ້ລະ ພໍ່ແມ່ເຮົາເສຍໄປແລ້ວກໍຍັງຄິດຢູ່ໃນໃຈ. ຄິດໄປຄິດມາກໍຄິດຮອດອີ່ແມ່ ຄິດຮອດອີ່ພໍ່. ວ່າພໍ່ແມ່ເຮົາເພິ່ນບໍ່ໄປໃສດອກ ເພິ່ນຕາຍແລ້ວກໍຢູ່ໃນຫົວໃຈເຮົານີ້ລະ. ເປັນຂອງກິນເຄີຍກິນຂອງພໍ່ຂອງແມ່ພາກິນກໍຄິດຮອດ. ແກງໜໍ່ໄມ້ກໍຄິດຮອດອີ່ແມ່. ນີ້ມະເຂືອໜຶ້ງເດີພີ່ນ້ອງ. ຄັນບໍ່ໄດ້ປະເລີຍລະແມ່ນະ ມາຢູ່ອາເມລິກາກໍບໍ່ເຄີຍໄດ້ຕິດຕໍ່ພໍ່ແມ່ຕະຫຼອດ. ກໍຈົນວ່າເພິ່ນໜີຈາກ ມັນກໍຄິດຮອດຄືເກົ່າພໍ່ແມ່ເຮົາເດ້. ເຮົາຄິດຮອດກໍຍັງດີເນາະ ຄິດຮອດແນວດີຢູ່. ເຮົາບໍ່ໄດ້ເຄີຍໄປຮ້າຍເພິ່ນ ບໍ່ໄດ້ເຄີຍເວົ້າຫຍັງໃສ່ເພິ່ນ. ມີແຕ່ເຮົາຄິດຮອດພໍ່ແມ່ເຮົາ. ໂອ້ ຈະໄປຮ້າຍພໍ່ຮ້າຍແມ່ຊີ້ລະ ແບບບໍ່ມີພໍ່ແມ່ຈັກເກີດມາ ເພິ່ນຄືນມາກໍຄືນມາບໍ່ໄດ້ ຕາຍກໍຄືຕາຍ. ນີ້ຂ້ອຍມາຄິດພໍ້ ຂ້ອຍກໍຄິດພໍ້ແຕ່ຂອງຢູ່ຂອງກິນຊື່ໆ. ເອົາຂ້ອຍຂູດເກົາຫາ ຂ້ອຍກໍບໍ່ໄດ້ມີແນວຜິດແມ່ຜິດພໍ່. ແຕ່ຊາດກີ້ບໍ່ຮູ້ຈັກ ແຕ່ຊາດນີ້ບໍ່ມີ. ໂອ້ຍ ແຊບເດ້ກະຊິເອີຍ ມຶງຊິຢາກນຳກູແນ່ນອນ ຢ່າແທ້ຕົ້ມ. ຕົ້ມໄສ້ອ່ອນເຮີ້ຍ ຫວຽດນາມສົດໆ ໜູນາກໍຊິຢາກນຳເຊົ້າຄືກັນແຫຼະ. ຈ້ຳປາແດກຢ່າຫຍອກໜູນານະ. ນັ້ນລະພີ່ນ້ອງເອີຍ ແພງຕົວເອງ ຮັກຕົວເອງເດີ. ຢາກກິນພຽງກິນ ຢາກກິນຊີ້ນດິບກໍກິນໂລດ. ຄັນຢາກ ຄັນບໍ່ຢາກກໍບໍ່ຕ້ອງກິນ ຖາມຕົວເອງ. ຄົນເຖົ້າຄືເຮົານີ້ຮັກຕົວເອງ ແພງຕົວເອງຫຼາຍໆເດີ ເທກແຄຕົວເອງເດີພີ່ນ້ອງ. ຄົນເຖົ້າຄືຂ້ອຍກັບຄືຂ້ອຍນີ້ ໃຜຄືກັນ ຄົນເຖົ້າເຮົານະຮັກເຮົາເອງ ເທກແຄເຮົາເອງຫຼາຍໆ. ຊັ້ນລະ ອາຍຸສ່ຳຂ້ອຍນີ້ກໍເຖົ້າແລ້ວໄດ໋. ຖ້າເຮົາບໍ່ເທກແຄຕົວເອງ ຫາກເຖົ້າຢູ່ດອກ ຕາຍຢູ່ດອກ. ຈັກໜ້ອຍເພິ່ນຊິວ່າ ຄົນຊິວ່າ ດຽວບໍ່ຕາຍບໍ່ ນາງລາວກໍຕາຍແນ່ນອນ ຮອດມື້ຕາຍ ບໍ່ມີໃຜລອດເລື່ອງຄວາມຕາຍ. ຮັ່ງກໍຕາຍ ທຸກກໍຕາຍ ມີແຕ່ວ່າ ຍາມເຮົາມີພໍຢູ່ພໍກິນ ຕອນເຮົາຍັງບໍ່ໄດ້ຕາຍນີ້ ເຮົາກໍໂອເຄນະ ບໍ່ໄດ້ຄິດໄປສັງຫັ້ນນະ ມີແຕ່ຄິດວ່າໃຫ້ເຮົາຢູ່ດີມີແຮງເທົ່ານັ້ນ. ແລ້ວວ່າຂອງຢູ່ຂອງກິນກໍຢາກກິນ ເພິ່ນກໍໄດ້ກິນເທົ່ານັ້ນແຫຼະພີ່ນ້ອງ. ເລື່ອງຕາຍ ຕາຍຄືກັນ. ຂອງຊັ້ນລະ ເອົ້າ ຢູ່ດີມີແຮງທຸກຄົນ Love yourself ຫຼາຍໆ ຈັ່ງຊັ້ນລະ. ຂ້ອຍງາມຍ້ອນຄົນ ຄົນງາມຍ້ອນແຕ່ງ. ຢາກງາມກໍທາຄຣີມເອົາເດີ ຄືຂ້ອຍລະ ຂ້ອຍທາຄຣີມໄທ. ຈັກໜ້ອຍຂ້ອຍກໍທາຄຣີມອາເມລິກາ ຂ້ອຍກໍທາໃຫ້ເບິ່ງ. ອ້າວ ຂ້ອຍທາຄຣີມໂອເລ ຂ້ອຍກໍມັກແມ່ນບໍ່? ຄັນຄຣີມຕົວໃດມັນໂອບໜ້າ ຂ້ອຍບໍ່ມັກພີ່ນ້ອງ. ຄັນຄຣີມວ່າມັນທາ ມັນແຈບແມບໄປໃສ່ສະກິນຂ້ອຍນະ ຂ້ອຍມັກ. ແລ້ວກໍບໍ່ຂາວເກີນໄປ. ອັນນັ້ນຄຣີມມັນເຟດເດ້ງຫັ້ນ ເພິ່ນເປັນໝໍ້ຄອນທອນ ແລ້ວກໍແບບໃສ່ໜ້າເຮົາກໍເປັນແບບຄືນ້ຳມັນ ແບບວ່າບໍ່ນຽນ ບໍ່ນຽນຫັ້ນແຫຼະພີ່ນ້ອງ. ອັນນີ້ມັນນຽນ ມັນນຽນ ເຫັນບໍ່? ຄັນ ນີ້ເດ້ ນີ້ໂຕນີ້ ນີ້ໂຕໜຶ່ງ ຂ້ອຍໃຫ້ຈີນອນຊື້ມາວານນີ້ 17 ດອນ. ເພາະວ່າມັນຊ່ອຍວ່າໃຫ້ມັນ ເຮົາເຖົ້າແລ້ວ ເຮົາຊ່ອຍ ເຮົາເອົາແບລັກເຮດບອກ ແລ້ວກໍສະປາດນະ ແບບຂີ້ແມງວັນຜູ້ເຖົ້າຫັ້ນນະ ອອກໃນໜ້າໃນຫຍັງເຮົານະ ຄັນມີ ແຕ່ຂ້ອຍກໍຍັງບໍ່ມີດອກ ມີຢູ່ຍັງບໍ່ຫຼາຍ ແຕ່ວ່າເຮົາໂປຣເທັກໄວ້ກ່ອນ ເພາະເຮົາຢາກງາມ. ໂອເຄເດີພີ່ນ້ອງ ບາຍບາຍ.